ເຈົ້າລູກໜັງມີເຂົ້າປັນເຕະທີເດັດສາມຄູ່ ປະຈຳວັນເສົາທີ 4 ເດືອນ 7 ປີ 2026. ສຳລັບລູກຄ້າທ່ານໃດທີ່ຢາກໄດ້ຂອງລາງວັນ ຫຼື ໂບນັດກິດຈະກຳຂອງບານໂລກ ສາມາດທັກຫາແອດມິນເພື່ອຮັບສິດນັ້ນໄດ້ຟຣີ. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນລາຍການຊຸບເປີລີກຂອງຈີນ ເຕະໃນເວລາ 18 ໂມງ 35 ຂອງຄືນນີ້. ການພົບກັນລະຫວ່າງປັກກິ່ງກົວອັນ ອັນດັບ 7 ມີ 18 ຄະແນນຈາກການລົງຫຼິ້ນໄປ 16 ນັດ ຈະພົບກັບຊານຕົງໄທຊານ ອັນດັບ 4 ດ້ວຍການມີ 21 ຄະແນນ ລົງຫຼິ້ນໄປ 16 ນັດ. ຄູ່ນີ້ມີໂອກາດທີ່ຈະເປັນເກມທີ່ເປີດແລກກັນພໍສົມຄວນ ເພາະທັງສອງທີມຕ່າງມີສັກກະຍະພາບໃນການເຮັດປະຕູທີ່ດີ. ຖ້າປັກກິ່ງພວກເຂົາສາມາດຄຸມແດນກາງໄດ້ດີ ຈະມີໂອກາດທີ່ຈະບີບໃຫ້ຊານຕົງຫຼິ້ນໄດ້ຍາກ. ແຕ່ຖ້າຊານຕົງພວກເຂົາໄດ້ຈັງຫວະໃນການຫຼິ້ນເກມສວນກັບຄົມໆ ມີສິດທີ່ຈະບຸກມາແບ່ງແຕ້ມກັບບ້ານໄດ້ເຊັ່ນກັນ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ປັກກິ່ງກົວອັນຈະເສືອນເອົາຊະນະຊານຕົງໄທຊານໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ຄູ່ທີສອງໃນລາຍການບານໂລກຮອບ 16 ທີມສຸດທ້າຍ ເຕະໃນເວລາ 00 ໂມງ 00 ຂອງຄືນນີ້. ການພົບກັນລະຫວ່າງທີມຊາດແຄນາດາເຈົ້າພາບຮ່ວມຈະພົບກັບທີມຊາດໂມຣົກໂກ. ທີມຊາດແຄນາດາໃນຮອບທີ່ຜ່ານມາ ພວກເຂົາຖືວ່າຫຼິ້ນໄດ້ດີ ດ້ວຍການເສືອນເອົາຊະນະແອຟຣິກາໃຕ້ ແລະ ຜ່ານສູ່ເຂົ້າຮອບມາດ້ວຍສະກໍ 1 ປະຕູຕໍ່ 0. ທີມມີຈຸດເດັ່ນຄືການຫຼິ້ນເກມບຸກທີ່ມີຄວາມອັນຕະລາຍ, ຍິງປະຕູໄດ້ຄ່ອນຂ້າງຫຼາຍ, ແຕ່ເກມຮັບຂອງທີມຍັງຄົງມີຈັງຫວະເສຍສະມາທິໃຫ້ເຫັນ. ສ່ວນໃນຮອບທີ່ຜ່ານມາ ໂມຣົກໂກພວກເຂົາຖືວ່າລົ້ມທີມໃຫຍ່ຢ່າງທີມຊາດຮອນແລນ ດ້ວຍການຊະນະຈຸດໂທດມາດ້ວຍສະກໍ 3 ປະຕູຕໍ່ 2. ໂມຣົກໂກພວກເຂົາມີຈຸດເດັ່ນຄືການຫຼິ້ນເກມຮັບທີ່ມີຄວາມແຂງແກ່ງ, ທີມຫຼິ້ນເປັນລະບົບ ແລະ ເກມສວນກັບທີ່ມັກຈະທີ່ດີ. ພາບລວມໃນເກມນີ້ຄາດວ່າທັງສອງໜ້າຈະຫຼິ້ນດ້ວຍຄວາມຮັດກຸມ, ໂດຍສະເພາະໃນຊ່ວງຕົ້ນເກມໜ້າຈະຍິງປະຕູກັນບໍ່ຫຼາຍ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດແຄນາດາຈະສະເໝີກັບທີມຊາດໂມຣົກໂກໄປດ້ວຍສະກໍ 1 ປະຕູຕໍ່ 1. ມາຕໍ່ຄູ່ທີສາມ ເຕະໃນເວລາ 4 ໂມງ 00 ຂອງຄືນນີ້. ການພົບກັນລະຫວ່າງທີມຊາດປາຣາກວຍຈະພົບກັບທີມຊາດຝຣັ່ງເສດ. ທີມຊາດປາຣາກວຍພວກເຂົາຜ່ານສູ່ເຂົ້າຮອບມາດ້ວຍການລົ້ມຍັກໃຫຍ່ຢ່າງທີມຊາດເຢຍລະມັນ ດ້ວຍການເອົາຊະນະຈຸດໂທດມາດ້ວຍສະກໍ 4 ປະຕູຕໍ່ 3. ປາຣາກວຍພວກເຂົາມັກຈະເປັນທີມທີ່ເນັ້ນການຕັ້ງຮັບ ແລະ ຈັງຫວະການຫຼິ້ນເກມໂຕ້ກັບ. ຖ້າຫາກພວກເຂົາເສຍປະຕູໄວ, ເກມຈະເຂົ້າທາງຝຣັ່ງເສດທັນທີ. ສ່ວນທີມຊາດຝຣັ່ງເສດພວກເຂົາຜ່ານເຂົ້າຮອບມາດ້ວຍການເອົາຊະນະທີມຊາດສະວີເດັນແບບສະບາຍໆ ດ້ວຍສະກໍ 3 ປະຕູຕໍ່ 0. ຝຣັ່ງເສດພວກເຂົາເໜືອກວ່າທັງຄຸນນະພາບນັກເຕະ, ຄວາມໝັ້ນໃຈ, ລວມໄປເຖິງພະລະກຳລັງທີ່ບໍ່ໄດ້ຫຼິ້ນໃນຊ່ວງຕໍ່ເວລາພິເສດ. ເກມນີ້ພວກເຂົາໜ້າຈະເປັນຝ່າຍທີ່ຄອງບານຫຼາຍກວ່າ ແລະ ສ້າງໂອກາດໄດ້ຢ່າງຕໍ່ເນື່ອງ. ເກມນີ້ຄາດວ່າໜ້າຈະເປັນເກມທີ່ຍາກສຳລັບແຜງຫຼັງຂອງປາຣາກວຍ, ການທີ່ຈະຕ້ານແນວບຸກຂອງຝຣັ່ງເສດໄດ້ນັ້ນອາດຈະບໍ່ແມ່ນເລື່ອງງ່າຍ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດຝຣັ່ງເສດຈະເອົາຊະນະທີມຊາດປາຣາກວຍໄປດ້ວຍສະກໍ 2 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.